ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານພີ່ນ້ອງ. ມື້ນີ້ພົບກັນຍາມເຊົ້າໆ ພີ່ນ້ອງ ກັບໝໍບ້ານນອກ. ຕອນນີ້ໝໍບ້ານນອກກຳລັງຊິໄປຢ້ຽມຢາມຄົນປ່ວຍທີ່ພາລົດລົ້ມຢູ່ໜ້າບ້ານໝໍບ້ານນອກພີ່ນ້ອງ. ອາການເພິ່ນຕອນນີ້ດີຂຶ້ນຫຼາຍເຕີບພີ່ນ້ອງ. ໄປນອນໂຮງບານຢູ່ 3 ມື້ 4 ຄືນ ບໍ່ແມ່ນ 3 ຄືນກັບ 4 ມື້ພີ່ນ້ອງ ເວົ້າຜິດເວົ້າຖືກ. ອາການເພິ່ນຕອນນີ້ດີຂຶ້ນພີ່ນ້ອງ ໝໍໃຫ້ກັບບ້ານໄດ້ແລ້ວພີ່ນ້ອງ. ຕອນນີ້ເພິ່ນກໍມາຮອດເຮືອນຮອດຊານເພິ່ນແລ້ວພີ່ນ້ອງ. ເຮົາຊິໄປຢ້ຽມຢາມເພິ່ນກ່ອນເດີພີ່ນ້ອງ. ກໍຝາກເຖິງ FC ອີກລອບໜຶ່ງ FC ຜູ້ທີ່ເຂົ້າມາຄອມເມັນເລື່ອງເສຍໆຫາຍໆ ຄັນຢາກຄອມເມັນແບບນັ້ນແຫຼະ ບໍ່ຕ້ອງຄອມເມັນຊະເດີພີ່ນ້ອງ. ບາງເທື່ອຄອມເມັນມາແບບໃດ ໝໍກໍຊິຕອບໄປແບບນັ້ນ ຢ່າຫາວ່າໝໍໃຈຮ້າຍກໍແລ້ວກັນ. ຄອມເມັນມາດີກໍຕອບດີ ຄອມເມັນບໍ່ດີກໍຕອບແບບບໍ່ດີພີ່ນ້ອງ. ໂອເຄພີ່ນ້ອງ ຂໍຝາກສ່ຳນີ້ລະ ຝາກໄວ້ໃຫ້ຄິດແດ່ໜ້ອຍໜຶ່ງ. ໄປເຮືອນຄົນປ່ວຍ ໄປພໍ້ກັນຢູ່ພຸ້ນລະພີ່ນ້ອງ ຢູ່ເຮືອນຄົນເຈັບພີ່ນ້ອງ. ໄຟນະມັນຮ້ອນນະ ມັນຮ້ອນໄປໜ້າໄດ້ເລີຍໄດ໋. ດີຂຶ້ນແລ້ວ ເຫັນເອົາລົງຄລິບແລ້ວເຂົາຖາມຫາເປັນຈັ່ງໃດ. ໂອ້ຍ ຈັ່ງວ່າຊິບໍ່ລອດພຸ້ນແລ້ວ. ເອົ້າ ເບິ່ງກໍບໍ່ເປັນຕາລອດໄດ໋ ເບິ່ງນະ ອີ່ຫຼີໄດ໋ ແມ່ນວ່າໄດ໋. ເອົ້າ ກໍຍັງວ່າ ບໍ່ ຕັ້ງແຕ່ອອກໄປເຮືອນບ່າວຊູນີ້ນະ ໃຜຊິວ່າ ໃຜບໍ່ເຊື່ອກໍຢ່າ ຂ້ອຍນະ ບໍ່ ແຕ່ອອກໄປເຮືອນບ່າວຊູນີ້ ເພາະວ່າເອືອກ ເອືອກ ຂ້ອຍວ່າຂ້ອຍເປັນນຳຂ້ອຍມູນຂາສູງບໍ່ ແລ້ວມາກະທົບຄໍເພິ່ນ ເພິ່ນຫັນໃຈຍາກບໍ່ ເອືອກ ເອືອກ ແລ້ວບໍ່ຫາຍໃຈ ມິດສະໝອຍ. ບ່າຍເບິ່ງເຂົາກໍມາຈອກມາຈອນນີ້ກໍບໍ່ໄດ້ເຕັ້ນ ຄີງກໍເຢັນຂຶ້ນແຫຼະ. ໄປຮອດຄົວນາການ ບັດນີ້ຂ້ອຍເລີຍບອກອີ່ແມ່ວ່າ ແມ່ ພໍ່ເບິ່ງຫຳນະ ບໍ່ໄດ້ຫັນໃຈແລ້ວໃດ໋. ອີ່ແມ່ວ່າ ຄັນວ່າແນວນັ້ນລະພາເມືອ ລາວວ່າ. ບໍ່ເມືອກໍຢາກແມ່ ຄັນຊິຕາຍກໍໃຫ້ໄປຕາຍຢູ່ໂຮງໝໍພຸ້ນ. ຄັນກັບມານະເສັດອີ່ຫຼີ. ຄັນບໍ່ໄປຫາໝໍນະເສັດອີ່ຫຼີ. ໄປ ບັດນີ້ໄປຮອດໂຮງໝໍ ໄປ ສອງຄືນບໍ່ ຈະຂຶ້ນວ່າ ສາມ 3 ຄືນ 3 ຄືນ 4 ມື້. ໄປແລ້ວກະໄປທາງນາການ ທາງກະຂີ້ຮ້າຍ ຂີ້ຮ້າຍ ເພິ່ນຊິຮອດໜອງນົກຂຽນ ໄອ້ຄົງຢຽບລົດ ຈ້ອງຈົນເຂົາເຈົ້າຈົນຢາກເພ ແລ່ນລົດນະ ໄປຮອດກ້ອຍຫົວກະດີ ຈັ່ງເອືອກເອືອກມາອີກ 3 ບາດ ຈັ່ງຫາຍໃຈຄ່ອຍໆ ແລ້ວກະຢ້ານບໍ່ຮອດ ມັນພໍແຮງເດ້. ໄປແລ້ວກະເຂົາເຈົ້າກະໄຄແນ່ຕັ້ງແຕ່ ຄືວ່າສົ່ງແຂວງ ກໍໄປຖາມ ສົ່ງແຂວງ ຈັກເດ້ ກໍສົ່ງແຂວງເນາະ ບໍ່ຈັກວ່າໄດ້ຂຶ້ນທາງໃດ ຍິນບໍ່? ສົ່ງແຂວງແລ້ວ ຄັນຖາມບໍ່ຮູ້ຈັກໜ້າຈັກຫຼັງ ຄັນມັນຊຶມຢູ່ ບໍ່ຈັກໜ້າບໍ່ຈັກຫຼັງ ເຂົ້ານ້ຳຊ້ຳປາບໍ່ກິນ ແລ້ວເຂົາເຈົ້າຊິສົ່ງໄປເອັກເບິ່ງສະໝອງ ເຂົາວ່າ. ບໍ່ ມື້ທຳອິດຫັ້ນໃດ. ແມ່ນ ເຂົາເບິ່ງເຂົາວ່າໜັກແລ້ວ ເຂົາວ່າ ໜັກເຕີບເດ້. ກໍພະຍາຍາມເວົ້າ ພະຍາຍາມຖາມ ແລ້ວກະອືໆ ນໍໆ ນຳ ແລ້ວກະຟັງເບິ່ງຄືນໜຶ່ງ. ນອນນະ ຫຼັບຢູ່ນອນນະ? ໄດ້ຍິນຢູ່ບໍ່? ຫຼັບຢູ່ບໍ່ນອນນະ? ຫຼັບຢູ່. ຫຼັບຢູ່ບໍ່? ເຂົາເວົ້າວ່າເອົາຢາໃສ່ໃຫ້ແລ້ວນອນ. ແຕ່ກີ້ນັ້ນກໍເຂົາຊິບໍ່ໃຫ້ມາ ມື້ທີສອງແລ້ວເຂົາວ່າປາກຍັງເຈັບແຮງ ຍັງກິນຢາບໍ່ໄດ້. ແລ້ວໄປຢູ່ໂຮງໝໍໄຄແນ່ ເຂົາວ່າ. ເຂົ້າຕົ້ມກິນໄດ້ແລ້ວແມ່ນບໍ່? ຄືຍົກໂປ້ຢູ່. ກິນໄດ້ແລ້ວ ຢູ່ໂຮງໝໍນັ້ນ ຄັນກິນຢາບໍ່ໄດ້ ເຂົາກໍຊິສັກໃຫ້. ເພື່ອມັນຊິໂຍກ ເຫິງເຕີບ ມັນຕ້ອງໃຊ້ເວລາເຫິງເຕີບ. ທ່ານໝໍບາງຄົນກໍໃຫ້ເອົານ້ຳແຂງມາປະກົບ ແນວເຢັນໆ ນະເດ້ ມັນຈັ່ງລົງໄວ ເພາະວ່າ. ປອດໄພດີພີ່ນ້ອງ ບາດນີ້ບໍ່ໄດ້ຄິດວ່າຊິຮອດມື້ນີ້ ຊິມີມື້ນີ້ໄດ໋ ຍັນເອີຍ. ເຫັນເບິ່ງມື້ນັ້ນນັ້ນ ກັບແມ່ຕາເພິ່ນໃນຫ້າງຕາ. ມັນກະທົບກັບຂີ້ດິນ ໄປເບິ່ງນະ ບໍ່ໄດ້ຈື່ຄົນໃດ ຈື່ລົດໃດ. ພໍ່ພິດວ່າມັນແມ່ນບໍ່? ພໍ່ພິດວ່າ ມັນກໍແມ່ນນັ້ນແຫຼະວ່າ ຈື່ລົດກັບຈື່ເສື້ອເພິ່ນ ທຳອິດນະ ເອົາຫງາຍ ປີ້ນເພິ່ນທ້ອງ ເພິ່ນປີ້ນເພິ່ນຂຶ້ນມາໃຫ້ເພິ່ນນອນຫງາຍນັ້ນ ແຕ່ກີ້ນັ້ນ ນອນຄໍທົບຢູ່ເດ້ ເອົາລົດອອກ. ມັນກໍເປັນໄຂ້ມື້ນັ້ນນະ. ພໍ່ພິດລະວ່າບໍ່ແມ່ນບໍ່? ພໍ່ພິດແມ່ນຢູ່ບໍ່? ທັບແຕ່ຂາລົດນະ ທັບແຕ່ຂາ ພາຍຂານີ້ ແຕ່ທາງໃນກະຄໍມັນກະມີສະເລັງເງງຢູ່ແນ່ ຂີ້ຕົມຫັ້ນແຫຼະ. ຫາກຖາມນະ ເຂດນີ້ລົງໄປນະບໍ່ເຈັບ ເພິ່ນວ່າ. ອັນຢ້ານມັນທັບ ກໍຢ້ານມັນກໍບໍ່ໄດ້ທັບ ໃຫ້ມັນທັບແຕ່ຂາ ມັນເຕັງຂາຊື່ໆນະ. ຕ້ອງເອົາໄປ ທຳອິດຂ້ອຍເອົາລົດອອກນະ ຫາກຄັນໄປລົງຜູ້ດຽວກໍສາທຸວ່າແຫຼະ. ບໍ່ມີໃຜເຫັນນະ ຈົບເກມແລ້ວແຫຼະ. ຄືເຂົາວ່າແລ້ວບໍ່ ລະບໍ່ເປັນຫຍັງ ມາກະລູກຊາຍກໍຂຶ້ນມາຫຼິ້ນກະທ່ອມກະ. ເສຍເງິນຫຼາຍເຕີບບໍ່ໄປພຸ້ນນະ? ໝົດຫຼາຍເຕີບແຫຼະ. ແມ່ນແຫຼະ ຄັນໄດ້ເຂົ້າໂຮງໝໍແລ້ວມັນຕ້ອງໄດ້ເສຍອີ່ຫຍັງກໍດີ. ຄ່ແນ່ຕັ້ງແຕ່ປູ່ພູຜາລາວຍາມ. ເອີ ເຫັນບໍ່ ເຫັນລາວບໍ່? ເຫັນ. ແລ້ວເຂົາລາວບໍ່ຖ້າ ຄັນແມ່ນເຂົາຖ້າໃບປຶ້ມສຳມະໂນຄົວ ແລ້ວກໍຊິ ອັນນັ້ນ ເສັດກ່ອນ. ເອີ ລາວວ່າຄົນບ້ານເຮົາ ຄົນບ້ານເຮົາ ເມືອງຊົງຄອນ ລາວເອົາເຂົ້າໄປໂລດ ປຶ້ມສຳມະໂນຄົວມານຳຫຼັງ ປະກອບນຳຫຼັງລາວ. ບາດນີ້ ເພື່ອມັນຊິປົກກະຕິ 2 ເດືອນ ແລ້ວເພື່ອໜ້າຊິໂຍບລົງ. ມັນກໍຍັງເຈັບແຫຼະເນາະ ຂະໜາດເຮົາຖືກນັ້ນ ໂອ້ຍ ແຕ່ຖືກທຳມະດາມັນກໍຍັງເຈັບນີ້ ລົງທັງແຮງ. ອີນົກວ່າ ຫຼັງຈາກຊຸມເຈົ້າເອົາຂຶ້ນໃສ່ລົດໄປນັ້ນ ຫຼາຍຄົນໄດ້ຫຼຸດ ເອົາກັບຈັກໜ້ອຍກໍເອົາກັບລົງມາແທ້ໆ ຈັກໜ້ອຍເອົາກັບລົງມາແທ້ໆ ຢ້ານບໍ່ຮອດໂຮງໝໍໃຫຍ່ນະ. ເອົາ ເຂົາກໍຄິດນຳ ເບິ່ງໜ້າຕາ ເບິ່ງອັນຫຍັງກໍແບບ ຄົນໄດ້ຕິງໄດ້ແຕ່ແຂນຂ້າງນີ້ ຄໍນະບໍ່ໄດ້ຕິງ. ເຈົ້າເພິ່ນວ່າຄໍຫັກ ວ່າຈັກບໍ່ຫັກ ວ່າເລີຍເບິ່ງຄໍບໍ່ໄດ້ຫັກ. ນີ້ເຈັບໃນນີ້ ເພິ່ນວ່າເຈັບໃນນີ້. ເອີ ຄົນໄດ້ຂ້າງນັ້ນແຫຼະລົງນະ ເຕັງຂ້າງນັ້ນລົງນະ. ເພິ່ນເຈາະຄໍນີ້. ເອີ ປາແດກນີ້ກໍບາດນີ້. ຕົວນັ້ນນະມັນຄ້ຳໃສ່ກັບອັນ ກັບຫົວລົດ ຕາລົດຫັ້ນເດ. ແລ້ວຊຸຂ້ອຍແຖວເອິກແຖວຫຍັງ ຊຸຂ້ອຍຖາມວ່າແໜ້ນບໍ່ ຢ້ານວ່າມັນຖືກເຂົາລົດຫັ້ນນະ. ເອີ ຄັນຖືກເຂົາລົດກວ່າຫັ້ນ ນີ້ນະ ຄືໝ່ອງຄາໝ່ອງບາດນະ ໝ່ອງລົດທັບນະ ຄືຊິແມ່ນ ເອີ ແຕ່ຄາບີແຂ້ງ ແຕ່ຄາຫົວເຂົ່າລົງຫາລົດ ກໍໄປຮອດຕີນ. ແມ່ນ ຕົວລົດເຕັງນັ້ນ. ເອົ້າ ຂ້ອຍກໍວ່າລົດລົ້ມ ລຽວໄປບໍ່ເຫັນໃຜ ເຫັນແຕ່ລົດນະ. ກໍເລີຍແລ່ນໄປເບິ່ງ ຢູ່ສາມທິດກັບລົດນະ. ແມ່ນ ເຂົາບໍ່ເຫັນມາແຕ່ໄກນະ ຄົນນັ້ນເຂົາບໍ່ໄດ້ກ້າອອກໄປໃກ້ ເຫັນກອງເອົາຫຍອກກັບລົດນະ. ຂະໜາດຂ້ອຍອອກໄປເຫັນວ່າ ເອີ ແຕ່ນັ້ນ ແຕ່ນັ້ນ ຮ້ອງແລ້ວໃຜກໍຍັງບໍ່ກ້າມາເດ້ ເຂົາຢ້ານເດ້. ຄໍແລ້ວມັນ ແລ້ວກໍທົບລົງຂ້າງນັ້ນນະ. ຕານະ ມື້ຊືນຫັ້ນນັ້ນ ໃນບ່ອນຕາຂາວນັ້ນ ເຈັບໜັກ ມັນແດງ. ແຕ່ດຽວນີ້ມັນດຳນະ ມັນໄຄຫຼືມັນບໍ່ ເອີ ມັນບໍ່ ມັນຄ່ອຍໄຄມາແລ້ວນະ. ຕົວແດງນະ ມັນເປັນເລືອດແດ່ນະ ເລືອດນັ້ນ ຊິເລືອດຝອຍແຕກ ແຕ່ວ່າ ເອີ ບັດລະເຫິງມັນຊິຄ່ອຍຈາງໆໄປດອກ. ຜູ້ເປັນໝໍຊ່ຳນີ້ຖືວ່າລອດຢູ່ຕິ? ໂອ້ຍ ກໍລອດແລ້ວຊ່ຳນີ້ນະ ກວ່ານີ້ກໍຍັງລອດ ຊ່ຳນີ້ຖືວ່າໂອເຄແລ້ວ ຊ່ຳນີ້ນະ. ສົມສີນັ້ນນະ ບ້ານນາການນັ້ນນະ. ນອນໂຮງໝໍຄືນລະ 200,000. ເອີ ປາກຈົນບ້ຽວເທົ່າຄູ່ມື້ນີ້ ມັນກໍຍັງບໍ່ເປັນຫຍັງ. ອັນນີ້ກໍຖືວ່າໂອເຄແລ້ວ ຊ່ຳນີ້ນະ ຄ່ອຍເຊົາໄປແລ້ວ ຊ່ຳນີ້ນະ. ຄັນວ່າເພິ່ນວ່າ ຄັນວ່າມັນຢາກໝົດແຕ່ມື້ນັ້ນພຸ້ນ. ຄັນຕິງໂຕໄດ້ຊັ້ນ ຄັນວ່າເຖິງວ່າບໍ່ຮູ້ຈັກຫຍັງ ເຂົາບໍ່ໃຫ້ມາແຕ່ໂຮງໝໍ ຊ່ຳນີ້ນະ ມັນປອດໄພແລ້ວ ຊ່ຳນີ້. ມີແຕ່ມາເບິ່ງມາຍ່າງ ມາຍ່າງ ມາຍ່າງ ມາຍ່າງກິນຢາເອົາ ຄັນເຈັບຄັນຫຍັງກໍໄດ້. ບາດເບິດ ອັນນີ້ວ່າ ມັນສິວຂີ້ຫີນແຫ່ ອັນນັ້ນນະ ແຂນຂ້າງນັ້ນບໍ່ໄດ້ເຫັນເດ້ ມັນເຕັງເລີຍເດ້ ກະໂຕເຕັງເລີຍເດ້ນະ ໃນຂີ້ຕົມນັ້ນ ແຂນຂ້າງນັ້ນນະ. ອັນນັ້ນມັນສະແຄງຢູ່ຫັ້ນນະ ສະແຄງລະໜ້ານີ້ວຸບໃນຂີ້ຕົມນະ. ຄັນລົງຜູ້ດຽວນະ ບໍ່ມີຄົນເອົາຂຶ້ນນັ້ນ ຫາຍໃຈດູດຂີ້ດິນເຂົ້າໄປໃນດັງນັ້ນຕາຍເລີຍ. ແຖວນີ້ມີຕັ້ງແຕ່ຮອຍວ່າຂີ້ ເອີ ຮອຍຂີ້ຫີນ ແລ້ວເຂົາວ່າມຸດລົງໃນຂີ້ຕົມຫັ້ນ ຕອນນັ້ນມຸດລົງໃນອັນຂີ້ດິນນະ ຂີ້ຫີນແຫ່ນະ ຕອນນັ້ນ. ເພິ່ນເວົ້າກັບນ້ອງເພິ່ນ ຜູ້ເອົາເມຍບັນນາການນັ້ນ. ເອີ ມຶງເພິ່ນໄປຫຍັງ ມຶງໜ້າເປັນຫຍັງອັນນັ້ນນະ ນ້ອງຖາມເຮັດກະຕິກຄືບໍ່. ມາສ່ຳນີ້ຖືວ່າປອດໄພແລ້ວ ສ່ຳນີ້ດີແລ້ວ ສ່ຳນີ້ ມັນຍັງສ່ຳນີ້ລົງທັງແຮງ ແຂວທັງລຸ່ມນີ້ກະ ມັນຊິເປັນ ມັນໂຍກເຢກໜ້ອຍໜຶ່ງບໍ່? ມັນໂຍກເຢກໜ້ອຍໜຶ່ງ. ກໍຈົນເຖິງວ່າມັນບາດແລ້ວ. ໂອ້ຍ ມັນກະແທກຂ້າງຫັ້ນນະ ເອີ ບຸ້ມເຂົ້າໄປແລ້ວກະແຂວກໍຈົນວ່າເຫຼືອງໝົດແລ້ວ. ກໍຄິດວ່າບໍ່ຍັງ ບໍ່ໄດ້ຫຼາຍຄົນຖາມ ຫຼາຍຄົນເບິ່ງກັນນີ້ ຈົນເຂົາບໍ່ເຂົ້າໃກ້ແລ້ວ ຄົນແຖວນັ້ນນະ. ຄັນຂ້ອຍບໍ່ໄປເອົາອັນລົດອອກ ແລ້ວກະບໍ່ຍໍອີ່ຫຍັງອອກໃນຫັ້ນ ບໍ່ມີຄົນເຂົ້າໄປໃກ້ຊ້ຳໃນຫັ້ນນະ ຕອນໃນການໂທຫາເຈົ້ານະ. ບໍ່ເມື່ອນອນເປັນໄຂ້ ເປັນໄຂ້ກໍຈັກເຊົາຍາມໃດເຊົາເອງ. ເຂົາກໍ ມີແຕ່ຂ້ອຍກັບພໍ່ພິດມາຫັ້ນໃນຫັ້ນນະ ແລ້ວກໍເອົາລົດເອົາຫຍັງອອກ ຈັບແຂ້ງຈັບຂາອີ່ຫຍັງ ເພິ່ນນອນໄດ້ສ່ຳນັ້ນນະ. ຄົນເຈັບລົ້ມມື້ນັ້ນພີ່ນ້ອງ ກໍປອດໄພດີແລ້ວພີ່ນ້ອງ ມານອນຢູ່ເຮືອນແລ້ວພີ່ນ້ອງເອີຍ ປອດໄພແລ້ວ ຄືຊິເຊົາຄັກແລ້ວບັດນີ້ພີ່ນ້ອງເອີຍ. ກັບມານອນເຮືອນນອນຊານແລ້ວພີ່ນ້ອງ ຫາກອອກນອນໂຮງບານສາມມື້ບໍ ສີ່ຄືນ. ອັນນີ້ຄືເຮືອນນັ້ນຄົນເຈັບພີ່ນ້ອງ ປອດໄພດີແລ້ວພີ່ນ້ອງ. ເຊັດແຖວຕາແຖວຫຍັງມາແຫຼະ. ເອີ ທີ່ເພິ່ນເຈັບ ມັນເຢັນ ມັນເຢັນຊື່ໆ ມັນບໍ່ໄດ້ເຈັບດອກ ມັນບໍ່ໄດ້ເຈັບ ມັນເຢັນຊື່ໆ ປອດໄພດີແລ້ວສ່ຳນີ້ນະ. ລອດຢູ່ບໍ່? ບໍ່ໄປແລ້ວ ບ້ານເກົ່າບໍ່ໄດ້ໄປດອກ ໄປດອກ ໄປດອກ. ມັນແມງຫຍັງໄຕ່ມາແລ້ວ ພວກແມງຍົກເຍກນະ. ເອົາ ເຮົາຊິເອົາໄປນຳ ເອົາໄປກ່ອນເກີດເປັນໄປ. ໂອເຄພີ່ນ້ອງ ເພິ່ນ ອາການເພິ່ນດີຂຶ້ນຫຼາຍພີ່ນ້ອງ ປອດໄພດີພີ່ນ້ອງ ກັບຮອດເຮືອນຮອດຊ່ອງແລ້ວພີ່ນ້ອງ. ຂອບໃຈພີ່ນ້ອງເດີ ເປັນຫ່ວງເປັນໃຍ ຖາມຂ່າວ ຖາມຂ່າວ. ອັນນີ້ຄືເຮືອນເພິ່ນພີ່ນ້ອງນະ ເຮືອນຫໍເພິ່ນ. ໂອເຄພີ່ນ້ອງ ພໍ້ກັນຄລິບໜ້າພີ່ນ້ອງ.